ສະບາຍດີສູ່ຄູ່ສູ່ຄົນເນາະ, ມື້ນີ້ກໍໄດ້ພົບພໍ້ກັບຊ່ອງສີໄລ Channel ອີກແລ້ວ. ມື້ນີ້ກໍຊິໄປຫາເລາະຍິງອີກບໍ່ພີ່ນ້ອງ, ໄປຫາກິນຕາມແຄມເຊຄືເກົ່າພີ່ນ້ອງ. ກໍວ່າຊິໄດ້ຄືມື້ກ່ອນກໍຍັງບໍ່ຮູ້ເນາະ, ແຕ່ວ່າຊິລອງໄປເບິ່ງກັບນາຍພານຄົນໃໝ່ເນາະ. ກັບໄປກັບຜູ້ນີ້ແຫຼະນີ້. ສະບາຍດີ ສະບາຍດີ. ຝາກກົດໄລກົດແຊເດີ. ຊື່ຊ່ອງຈັ່ງໃດ ຊື່ຊ່ອງ? ນ້ອຍໂຄດສົມບັດ. ນ້ອຍໂຄດສົມບັດເນາະ ຊື່ຊ່ອງເພິ່ນ. ໂອ້ ຕອນນີ້ກໍໄດ້ເຂົ້າປ່າທີ່ຮຽບຮ້ອຍແລ້ວເນາະ. ຕອນນີ້ເຂົ້າປ່າ ໄປທາງໃດທາງໃດເນາະ ແຕ່ວ່າເພິ່ນຮູ້ຈັກເນາະ. ເຂົ້າປ່າແລ້ວ. ໂອ້ ຍັງຈັກໄກ່ຈັກອີ່ຫຍັງ ມັນເຂ່ຍຕົວນີ້ນະ ເຂ່ຍໃບໄມ້ ແລ້ວກໍເຂ່ຍຢູ່ໃນພຸ້ນນະ ຫຼາຍ. ເອົາ ຕອນນີ້ກໍແບ່ງ ຜູ້ໜຶ່ງຫັ້ນໄປທາງແຄມເຊ ແລ້ວເຮົາໄປທາງຢູ່ເທິງເນາະ. ແຕ່ວ່າໄດ້ຍິນສຽງໄກ່ຢູ່ພຸ້ນແຫຼະພີ່ນ້ອງ. ມັນແລ່ນເມື່ອກີ້ນີ້. ຕອນນີ້ກໍເຮົາຊິຈຽກສຽງເນາະ ແລ້ວເຮົາຊິວ່າມັນຊິໄດ້ບໍ່ເນາະ. ເຮົາຊິລອງເບິ່ງ ຊິເອົາສຽງຈາກໂທລະສັບນີ້ແຫຼະພີ່ນ້ອງ. ເຮົາຊິສຽງຈຽກກະຮອກພີ່ນ້ອງ. ເຮົາຊິລອງ. ປາ ເຫັດຊີນພີ່ນ້ອງ ນີ້ ເຫັດຊີນ ໂອ້ ເຕັມເລີຍ. ປາ ຕອນມັນເປັນລາຄາບໍ່ໄດ້ພໍ ເຫັດຊີນ ເຫັດຊີນ. ໂອ້ ເບິ່ງນີ້ກໍເຕັມ ນີ້ລະຫວ່າງນີ້ ໂອ້. ໂອ້ ພີ່ນ້ອງ ຍິງນົກກໍບໍ່ຖືກຊ້ຳ. ນີ້ຢູ່ເທິງປາຍໄມ້ສູງສຸດ ຍິງນົກກະໂດກບໍ່ຖືກຊ້ຳ. ສຽງນົກກະໂດກມັນຢູ່ພຸ້ນແຫຼະ ຢູ່ປາຍໄມ້ພຸ້ນນະ ຢູ່ເທິງ ຍິງກໍບໍ່ຖືກດອກ ສູງອີ່ຫຼີຫຼໍ. ໂອ້ ບໍ່ໄດ້ຈັກໂຕຕອນນີ້ ຍັງບໍ່ທັນໄດ້. ໂອ້ ເຈີນ້ຳແລ້ວ ເຈີຫ້ວຍ ເຢັນອີ່ຫຼີພີ່ນ້ອງ. ນີ້ ແຊ່ຕີນ ໂອ້. ເມື່ອຍໆ ພີ່ນ້ອງ ດຽວນີ້ກໍຖ້າ ເບິ່ງອີກຜູ້ໜຶ່ງວ່າຊິໄດ້ຫຼືບໍ່. ເຮົາບໍ່ໄດ້ຈັກໂຕຕອນນີ້ນະ ຍິງນົກກະໂດກກໍບໍ່ໄດ້ ວ່າຊິໄດ້ບໍ່. ໂອ້ ມາແລ້ວນະ ໄດ້ບໍ່? ໄດ້ເດ້ ນີ້ ກະແຕນະ ກະແຕເນາະ. ໄດ້ກະແຕເສີຍ ແຕ່ໂຕ ເພິ່ນນີ້ ໂຕແມ່ຊ້ຳນີ້. ເມື່ອຍ ເມື່ອຍ ຖືວ່າໝານຢູ່ມື້ນີ້ ໄດ້ໂຕໜຶ່ງແລ້ວນີ້. ນີ້ໆ ເພິ່ນນີ້ ໂອ້ ໂອ້ ແປງຊົງຜົມ ເປັນໄດ້ ເມື່ອຍບໍ່? ເມື່ອຍ ເມື່ອຍ ເມື່ອຍເນາະ. ເຮົາກໍຊິໄປຕໍ່ບັດນີ້ ໄປທາງພຸ້ນ ໄປຕໍ່ລຸຍຕໍ່ ພັກຜ່ອນເອົາແຮງກ່ອນ ແລ້ວກໍຊິໄປຕໍ່. ໂອ້ ທຸກຄົນ ໄດ້ຍິນສຽງຟ້າຮ້ອງແລ້ວບັດນີ້ ບໍ່ຮູ້ວ່າຝົນຊິຕົກບໍ່. ຕອນນີ້ກໍປະມານ 2 ໂມງ 2 ໂມງຫຍັງນີ້ແຫຼະ. ບໍ່ໄດ້ ຍັງບໍ່ທັນໄດ້ຫຍັງ. ໂອ້ ເມື່ອຍຫຼາຍພີ່ນ້ອງ ພໍແຮງ. ຢູ່ແຄມເຊນີ້ ລຸຍເຊໂລດນະ ເຊບັງຫຽງ. ຢູ່ພຸ້ນເປັນແກ້ງບ້ານອາຍະ ຢູ່ເທິງ. ໂອ້ ໄດ້ອອກຈາກດົງແລ້ວພີ່ນ້ອງ ກະຊິເຂົ້າດົງໂຕນີ້ຕື່ມນີ້ ຢູ່ທາງໜ້າຂອງເຮົາ ກະຊິໄປ. ຕອນນີ້ກໍໄດ້ພົບສາຍນ້ຳເນາະ ເມື່ອຍຫຼາຍເນາະ. ປານ້ອຍ ປາຊິວ ອໍ ນີ້ໆ ຍັງຫຼາຍ ຍັງຫຼາຍ ພຸ້ນນະ ປາ ເຫັນບໍ່ພີ່ນ້ອງ? ປານີ້ນະ ວຶ່ນວັ່ນ ວຶ່ນວັ່ນ. ໂອ້ ນ້ຳເຢັນໆ ພີ່ນ້ອງ. ເຫັນບໍ່ພີ່ນ້ອງ ນົກ ໂອ້ ບິນນະ. ໄດ້ກັບບ້ານ ອອກຈາກປ່າແລ້ວບັດນີ້ພີ່ນ້ອງ. ເສັ້ນທາງກໍຍາກຫຼາຍ. ອ້າວ ພີ່ນ້ອງ ນີ້ໄດ້ແຕ່ກະແຕກັບນົກເຂົາເນາະ ນົກເຂົາ ແຕ່ມີແຕ່ເພິ່ນນີ້ແຫຼະໄດ້ພີ່ນ້ອງ. ກະຊິປັນກັນຜູ້ລະໂຕບາດນີ້ ຜູ້ໜຶ່ງເອົານົກ ຜູ້ໜຶ່ງເອົາກະແຕ. ມື້ນີ້ກະຖືວ່າໝານຢູ່ພີ່ນ້ອງ ມື້ນີ້ກະຮູ້ສຶກເມື່ອຍຫຼາຍ. ອັນນີ້ກໍອອກມາຈາກປ່າແລ້ວ ບ່ອນເດີ່ນແລ້ວບັດນີ້ ກໍຖືວ່າຮູ້ສຶກແບບປອດໄພ ແລ້ວກໍປອດໂປ່ງ. ເມື່ອຍຫຼາຍ ເມື່ອຍຫຼາຍ. ເອົາ ສຳລັບຄລິບນີ້ກໍຊິຝາກພຽງເທົ່ານີ້ເນາະ. ຝາກກົດໄລ ກົດແຊ ຝາກກົດຕິດຕາມ ໄປເລື້ອຍໆເນາະພີ່ນ້ອງເນາະ. ບາຍບາຍ. ບາຍບາຍ ບາຍບາຍ.